ພະເນນແຕກຕື່ນກັນແຕ່ເຊົ້າ ຂົນເຂົ້າຂົນຂອງອອກຈາກກຸຕິໜີຂຶ້ນທີ່ສູງ. ຕັ້ງແຕ່ 5 ໂມງເຊົ້າຂອງມື້ນີ້ ວັດທາງແບງ ຫຼັກ 20 ເມືອງປາກກະດິງ ແຂວງບໍລິຄຳໄຊ ໂອ້ໂຫຍ ຖ້ວມໃນຮອບເກືອບ 30-40 ປີເລີຍທຸກຄົນ. ສະບາຍດີ FC ແຟນຄລັບທຸກໆທ່ານ ພີ່ນ້ອງຊາວລາວ ຊາວໄທ. ຄລິບນີ້ ໂອ້ຍ ເປັນເລື່ອງທີ່ບໍ່ຢາກໃຫ້ມັນເກີດຂຶ້ນ ແຕ່ວ່າມັນກໍເກີດຂຶ້ນແລ້ວ. ມາຕົກໃສ່ປີນີ້ນີ້ນະ ເກືອບວ່າທຸກແຂວງໃນປະເທດລາວຂອງພວກເຮົາ ໄດ້ຮັບຜົນກະທົບຈາກໄພທຳມະຊາດ ໂດຍສະເພາະໄຟໄໝ້ ແລະກໍນ້ຳຖ້ວມ. ໄຟໄໝ້ຜ່ານພົ້ນໄປບໍ່ກີ່ເທົ່າໃດວັນນີ້ ນ້ຳຖ້ວມເຂົ້າມາທົດແທນ, ພາຍຸລົມຝົນນັບມື້ນັບຮຸນແຮງຂຶ້ນ, ບ່ອນທີ່ບໍ່ເຄີຍເກີດນ້ຳຖ້ວມ, ບ່ອນທີ່ບໍ່ເຄີຍຖືກນ້ຳຍື່ງຂັງ ກໍເກີດຂຶ້ນແລ້ວ. ມີຕົວຢ່າງໃຫ້ເຫັນຈາກວິດີໂອນີ້ທ່ານຜູ້ຊົມ, ເປັນວິດີໂອຈາກພະອາຈານຢູ່ໃນວັດທາງແບງຫຼັກ 20. ພາສາລາວເຮົາເອີ້ນວ່າທາງແບງຫຼັກ 20, ທາງພາສາໄທກໍໜ້າຈະບອກວ່າທາງແຍກທີ່ຈະໄປຫຼັກ 20. ຫຼັກ 20 ນີ້ນະ ຄືປະຕູທີ່ຈະອອກສູ່ຫວຽດນາມ ໂດຍຜ່ານແຂວງບໍລິຄຳໄຊ. ທາງແບງຫຼັກ 20 ນີ້ຂຶ້ນກັບເມືອງປາກກະດິງ, ເຜີໆຍື່ງຂຶ້ນມານີ້ ບໍ່ແມ່ນນ້ຳປາກກະດິງຂຶ້ນຖ້ວມສູງຊ້ຳບໍ ທ່ານຜູ້ຊົມ FC ແຟນຄລັບ. ເຊົ້ານີ້ 5 ໂມງເຊົ້ານະ ປະມານ 4 ໂມງ 5 ໂມງເຊົ້າ ພະສົງອົງຄະເຈົ້າຈະພາກັນຕີຄ້ອງຮ້ອງປ່າວ ຈະອອກໄປບິນທະບາດ. ທຸກມື້ກໍໄປບິນທະບາດປົກກະຕິ, ແຕ່ວ່າມື້ນີ້ 5 ໂມງເຊົ້າຕື່ນຂຶ້ນມາ ຈັບເອົາບາດສະອອກເດີນທາງໄປບິນທະບາດ. ອ້າວ ມາເບິ່ງນ້ຳຖ້ວມເຂົ້າກຸຕິແລ້ວ, ເລີ່ມຖ້ວມເຂົ້າມາສູ່ຫຼັງຕີນແລ້ວ. ບາດນີ້ກໍຕື່ນໂຕແລ້ວ, ຍົກເລີກ ບໍ່ໄປບິນທະບາດແລ້ວ, ພາກັນດູແລວັດກ່ອນຊັ້ນຕົວະ, ພາກັນໄປຍົກເຂົ້າຍົກຂອງຂຶ້ນທີ່ສູງ. ຜ່ານໄປບໍ່ກີ່ເທົ່າໃດຊົ່ວໂມງ, 6 ໂມງ 7 ໂມງຜ່ານມາ, ນ້ຳຖ້ວມຍື່ງຂຶ້ນ, ບໍ່ສາມາດຢູ່ໃນກຸຕິໄດ້ເລີຍ. ເຫດການຈະເປັນແນວໃດ ໃຫ້ທຸກຄົນໄປຊົມຄລິບເຫຼົ່ານີ້ຈາກພະອາຈານສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ຂະນະນີ້ເວລາ 5 ໂມງເຊົ້າ ນ້ຳຖ້ວມກຸດແລ້ວນີ້. ໂອ້ ນ້ຳຖ້ວມວັດ ນ້ຳຖ້ວມກຸດ ທາງແບງຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ໂອ້ ກາງວັດເປັນທະເລແລ້ວນີ້. ໂອ້ ນ້ຳຖ້ວມວັດເດີ ວັດບ້ານວຽງຄຳ ທາງແບງຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ໂອ້ ເຂົ້າເບິດ ນ້ຳຖ້ວມວັດແລ້ວ ຕອນເຊົ້າວັນທີ 9 ເດືອນ 8. ໂອ້ຍ ໂອ້ ຕາຍຫ່າບາດນີ້ ເສັດ. ນ້ຳຖ້ວມກຸດ. ນ້ຳຖ້ວມກຸດ ນ້ຳຖ້ວມກຸດ. ຕອນນີ້ເວລາ 5 ໂມງ ນີ້ ກາງວັດເປັນທະເລແລ້ວນີ້. ໂອ້ ມາຢູ່ນີ້ກໍຫາກໍເຫັນປີນີ້ແຫຼະ ຢູ່ນີ້ນີ້ 10 ປີແລ້ວນີ້ ມັນເຫັນນີ້ ຫາກໍເຫັນປີນີ້ແຫຼະນີ້. ກາງວັດເປັນທະເລແລ້ວ. ອັນ ເປັນແນວໃດ? ມາຢູ່ນີ້ 10 ປີແລ້ວ ບໍ່ໄດ້ເຫັນຈັກເທື່ອນີ້ ເຫັນປີນີ້ແຫຼະນີ້. ເອົາ ຕອນນີ້ເວລາ 6 ໂມງຍັງ 10 ນາທີ. ອັບເດດສະຖານະການນ້ຳຖ້ວມວັດບ້ານທາງແບງ ຫຼັກ 20 ປາກກະດິງ ແຂວງບໍລິຄຳໄຊ. ໂອ້ ມາຢູ່ນີ້ 10 ກວ່າປີ ຫາກໍເຫັນປີນີ້ແຫຼະນ້ຳຖ້ວມວັດນີ້. ນີ້ ກຸດອາດຕະມາລຽບຮ້ອຍເລີຍ. ເຂົ້າບໍ່ໄດ້ແລ້ວ ກຸດອາດຕະມາເຂົ້າບໍ່ໄດ້ແລ້ວ ຢູ່ບໍ່ໄດ້ແລ້ວ. ໂອ້ ໂອ້ ນາຍບ້ານເອົາລົດໄຖມາແກ່ຄົນ. ຢູ່ກາງວັດນີ້ພຽງກົກຂາດຽວນີ້. ຕິດຈັກແລ້ວແມ່. ລະວັງເດີ ກູຈະພໍ້ກັນເດີ ຍັງຂັ້ນດຽວເດີ. ໂອ້ ມາຢູ່ນີ້ 10 ປີ ແຕ່ບໍ່ເຄີຍເຫັນຈັກເທື່ອ ນ້ຳຖ້ວມວັດນີ້ ມາເຫັນປີນີ້ແລ້ວນີ້. ນາຍບ້ານກໍຈົນແກ້ສົ່ງ ນາຍບ້ານກໍໄດ້. ໂອ້ ອັນຕະລາຍ ອັນຕະລາຍປີນີ້. ກຸດຄູບາເຂົ້າໄປແລ້ວ ປ່ອຍວາງແລ້ວ ໃຫ້ມັນຖ້ວມໂລດ. ມັນຍັງຖ້ວມ ຢ່າໃຫ້ມັນຖ້ວມໂລດ. ວາງແລ້ວ ບໍ່ເອົາແລ້ວ. ພວກແລກຈົນຖອຍແລ້ວຫັ້ນນະ. ອັນນີ້ກາງວັດນີ້ ເດີ່ນວັດນີ້ ພຽງກົກຂາດຽວນີ້. ປ່ອຍວາງແລ້ວ ປ່ອຍວາງແລ້ວ ມັນຖ້ວມໂລດ. ອອກມາໄດ້ ຢ່າຟ້າວເອີຍ ອອກບໍ່ໄດ້ເດ້ ອອກມາໄດ້. ຄືຢູ່ອາລາມພຸ້ນເດີ. ນີ້ ພຽງກົກຂາແລ້ວນີ້ ອາລາມກໍຍັງແຕ່ສາມຂັ້ນ ສີ່ຂັ້ນໜຶ່ງນີ້. ໂອ້ ເຮືອນຄົວກໍລຽບຮ້ອຍ. ນີ້ ຂັ້ນໄດອາລາມສູງບໍ່ສູງ ຍັງສາມຂັ້ນໜຶ່ງ. ລຽບຮ້ອຍ ທາງພຸ້ນກໍໄດ້. ຈັ່ງໃດທຸກຄົນ ພວກເຈົ້າເບິ່ງແລ້ວ ພວກເຈົ້າຮູ້ສຶກແນວໃດ? ພະອາຈານເພິ່ນບອກວ່າມາຢູ່ນີ້ນະ 10 ປີ ບໍ່ເຄີຍຖ້ວມຈັກປີ. ບັດມາປີນີ້ນ້ຳມາຖ້ວມຂຶ້ນສູງ ໄປຍ່າງຢູ່ບໍລິເວນລານວັດຫັ້ນນະ ເດີ່ນວັດຫັ້ນນະ ນ້ຳພຽງເອິກ ນ້ຳພຽງເອິກ. ກຸຕິຫຼາຍຫຼັງກໍຄືວ່ານ້ຳຖ້ວມແລ້ວ ຢ່າງນ້ອຍໆກາງໜ້າແຂ້ງແລ້ວ ປະມານ 30 ເຊັນແລ້ວ ນ້ຳຖ້ວມເຂົ້າກຸຕິ. ບໍ່ມີບ່ອນນອນເດ້. ບາງອົງກໍຊິຂຶ້ນໄປນອນຫໍກອງ ເອົາສູງແດ່. ບາງອົງກໍຊິຂຶ້ນໄປທີ່ຫໍແຈກ ຫໍແຈກກໍຄືຫໍສັນຫັ້ນນະ ໝ່ອງທີ່ປະຊາຊົນເຂົ້າມາແຈກເຂົ້າແຈກຂອງ ມາທຳບຸນ. ໂຕນີ້ມັນສູງແດ່ ຍັງເຫຼືອອີກປະມານຂັ້ນໄດສາມຂັ້ນ ນ້ຳຈຶ່ງຈະຖ້ວມ. ແຕ່ວ່າກຸຕິແຕ່ລະຫຼັງເຮັດຕ່ຳ ນ້ຳຖ້ວມໝົດ ໝ່ອງຢູ່ໝ່ອງນອນຂອງຫຼວງປູ່ຫຼວງຕາຫຍັງ ບໍ່ຢູ່ແລ້ວທ່ານຜູ້ຊົມເອີຍ. ໄດ້ຂົນເຄື່ອງຂຶ້ນຫໍກອງພຸ້ນແຫຼະ ຊິສູງກວ່າໝູ່ນະ. ຄັນຖ້າກໍລະນີວ່າຝົນຍັງຕົກ ມື້ນີ້ຍັງນ້ຳຂຶ້ນອີກຕື່ມ ກໍຈຳເປັນຊິຫອບກັນໄປນອນເຮືອນປະຊາຊົນພຸ້ນແຫຼ້ວ ໄປຢູ່ພຸ້ນຊົ່ວຄາວກ່ອນແຫຼ້ວທ່ານຜູ້ຊົມເອີຍ. ແຕ່ວ່າມື້ນີ້ຢູ່ທາງນະຄອນຫຼວງວຽງຈັນເດີ ຕັ້ງແຕ່ເຊົ້າ ມື້ຄືນນີ້ຕົກຢູ່ ແຕ່ວ່າເຊົ້າມື້ນີ້ບໍ່ຕົກ. ປົກກະຕິແຕ່ລະມື້ມັນຊິຕົກ ອັນຝົນຝອຍນະ ຝອຍໆລົງບໍ່ຂາດສາຍເລີຍ. ແຕ່ວ່າມື້ນີ້ທາງວຽງຈັນນີ້ບໍ່ຕົກແລ້ວ. ໄດ້ຍິນຂ່າວໆວ່າ ໄດ້ຍິນວ່າມັນພັດຜ່ານອອກໄປແລ້ວ ກາຍບ້ານເຮົາໄປແລ້ວ ວ່າຊັ້ນເດ. ກໍຂໍໃຫ້ມັນເປັນແບບຊັ້ນກໍແລ້ວກັນເດີ. ຂໍໃຫ້ທັງພະທັງເນນຢູ່ວັດທາງແວ່ງຫຼັກ 20 ນີ້ນະ ຂໍໃຫ້ຢູ່ລອດປອດໄພ ຂໍໃຫ້ນ້ຳແຫ້ງລົດລົງໄວໆກໍແລ້ວກັນ. ຄັນກໍລະນີວ່ານ້ຳຖ້ວມຂັງຫຼາຍວັນນີ້ ການທຳກິດກອງສົງກະຫຍຸ້ງກະຍາກ. ພໍ່ແມ່ປະຊາຊົນຊິມາສົ່ງເຂົ້າສົ່ງນ້ຳ ຊິມາໃສ່ບາດຢາດນ້ຳ ມັນກະລຳບາກ. ຈັກໜ້ອຍຊິພາກັນອົດເຂົ້າອົດນ້ຳໄດ໋ບັດນີ້. ກໍຂໍອະນຸໂມທະນາສາທຸບຸນໃຫ້ມັນແຫ້ງໄວໆເດີ ທັງພະອາຈານກໍແລ້ວກັນ. ສຳລັບຄລິບນີ້ກະຂໍຄົນລະໜຶ່ງໄລ້ໜຶ່ງແຊ, ຜູ້ໃດຢາກເຮັດບຸນກໍໄດ້ແຊໄປເພື່ອເອົາບຸນເດີ, ເພື່ອຄົນຢາກຈະທຳມາ ບໍ່ແມ່ນທຳມາ ເພື່ອຄົນຢາກຈະທຳບຸນ ຢາກຈະໄປຊ່ວຍທາງວັດທາງແວ່ງຫຼັກ 20 ກະໃຫ້ເຂົາເຈົ້າຮູ້ເນາະ. ຂໍຄວາມກະລຸນາຄົນລະໜຶ່ງໄລ້ໜຶ່ງແຊ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ, ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.